ໄດ້ຂອງແຊບແຕ່ເຊົ້າແທ້ຫວາມື້ນີ້ ສົດໆຈາກຕົ້ນເຈົ້າ. ຂອງແຊບບ້ານເຮົາ ທຳມະຊາດ 100% ກະທັນທຳມະຊາດບ້ານເຮົານີ້ແຊບສຸດໆ. ອັນໝາກກະທັນທີ່ເອົາມາຂາຍນັ້ນເປັນໝາກກະທັນແບບມັນຫວານໆ ກິນກັບແຈ່ວແລ້ວມັນບໍ່ຄ່ອຍແຊບ. ຊິລ້າງເປັນສອງນ້ຳ. ມາ ມາທຸກຄົນ ພ້ອມເສີບ. ແຊບ ແຈ່ວນີ້ຈັກຊິແຊບບໍ່ແຊບເດີ. ອັນນີ້ຄົນຕຳແຈ່ວນະ ຜູ້ໄປປີນຕົ້ນອັນນີ້. ຊີມບັດນີ້ ກະທັນກົກນີ້ແຊບດາ. ຈິດເລີຍ. ແຊບ ແຊບ. ສະໝັກເລີຍ. ລອງແຊບໆນຳກັນ. ນ້ຳລາຍແຕກ.